ວັນທີ 10 ເດືອນຕຸລາ ປີ 2025 ທ່ານ ບຸນຈັນ ສີວົງພັນ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຊຽງຂວາງ ພ້ອມຄະນະ ໄດ້ເຂົ້າພົບທ່ານ ຮວງ ກວັກຫວຽດ ເລຂາພັກແຂວງເຊີນລາ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມຄະນະ. ທ່ານ ບຸນຈັນ ສີວົງພັນ ໄດ້ຕາງໜ້າໃຫ້ແຂວງຊຽງຂວາງ ແປດແຂວງພາກເໜືອ ໄດ້ກ່າວເຖິງຈຸດປະສົງການມາຢ້ຽມຢາມ ແລະ ເຮັດວຽກຢູ່ແຂວງເຊີນລາ ເພື່ອເຂົ້າຮ່ວມສະເຫຼີມສະຫຼອງວັນສ້າງຕັ້ງແຂວງເຊີນລາຄົບຮອບ 130 ປີ, ວັນທີ 10 ເດືອນຕຸລາ ປີ 1895 ເຖິງວັນທີ 10 ເດືອນຕຸລາ ປີ 2025. ທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຜົນສຳເລັດຂອງແຂວງເຊີນລາ ທີ່ໄດ້ຜ່ານຜ່າອຸປະສັກຕ້ານຈັກກະພັດຜູ້ຮຸກຮານ, ສ້າງສາພັດທະນາຈົນກາຍເປັນແຂວງທີ່ມີຄວາມເຂັ້ມແຂງ, ຈະເລີນສີວິໄລ. ພ້ອມນີ້ ທັງໄດ້ສະແດງຄວາມຂອບໃຈຢ່າງລົ້ນເຫຼືອມາຍັງແຂວງ ກໍຄືປະຊາຊົນບັນດາເຜົ່າແຂວງເຊີນລາ ທີ່ໄດ້ສ້າງບຸກຄະລາກອນຊ່ວຍເຫຼືອດ້ານການສຶກສາ, ສາທາລະນະສຸກ, ກະສິກຳ, ວຽກງານປົກປ້ອງຊາຍແດນ, ການກໍ່ສ້າງພື້ນຖານໂຄງລ່າງ ແລະ ວຽກງານອື່ນໆ ແກ່ບັນດາແຂວງພາກເໜືອຂອງລາວຕະຫຼອດມາ ແລະ ຈະສືບຕໍ່ຮ່ວມມືຂະຫຍາຍຄວາມສາມັກຄີພິເສດຂອງສອງຊາດລາວ-ຫວຽດນາມ, ໂດຍສະເພາະແມ່ນເກົ້າແຂວງພາກເໜືອຂອງລາວກັບແຂວງເຊີນລາ ໃຫ້ເຂົ້າສູ່ເລື່ອງເລິກຮອບດ້ານ. ໂອກາດນີ້, ທ່ານ ຮວງ ກວັກຫວຽດ ໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ລາຍງານຄວາມເປັນມາຂອງແຂວງເຊີນລາ, ການພັດທະນາເສດຖະກິດສັງຄົມຂອງແຂວງ, ການຮ່ວມມືກັບບັນດາແຂວງຂອງລາວ ແລະ ຈະສືບຕໍ່ຮ່ວມມືຮອບດ້ານກັບບັນດາແຂວງລາວ, ເພີ່ມພູນຄູນສ້າງຄວາມສາມັກຄີສອງຊາດໃຫ້ງອກງາມຂຶ້ນເລື້ອຍໆ. ໂອກາດຢ້ຽມຢາມໃນຄັ້ງນີ້ ໄດ້ຢ້ຽມຢາມເຂື່ອນໄຟຟ້າເຊີນລາ ແລະ ເຂົ້າຮ່ວມພິທີສະເຫຼີມສະຫຼອງວັນສ້າງຕັ້ງແຂວງເຊີນລາຢ່າງຍິ່ງໃຫຍ່, ເບີກບານມ່ວນຊື່ນ, ພ້ອມທັງຊົມການສະແດງສິລະປະ, ປະເພນີ, ວັດທະນະທຳຂອງແຂວງເຊີນລາອີກດ້ວຍ.